ຟົດລະພີ່ນ້ອງເອີຍ. ນີ້ ຕົ້ມສຸກລະພີ່ນ້ອງ ຕັກໃສ່ຖ້ວຍນະ. ມາເດີພີ່ນ້ອງເອີຍ ກິນເຂົ້ານຳກັນເອີຍ ຄວາມມັນແຊບເບິດເລີຍ. ນີ້ກໍກິນເຂົ້າອີ່ມ. ກາບສະບາຍດີເນາະພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເບເນາະພີ່ນ້ອງ. ມື້ນີ້ບ່າວເບກໍໄດ້ໄປຮັບຈ້າງເຄື່ອງວັດພີ່ນ້ອງ ໄດ້ 50 ພັນ ກໍເລີຍໄດ້ຊື້ກະດູກງົວມາຕົ້ມ ພາພໍ່ພາແມ່ ແລ້ວກໍພານ້າບ່າວກິນເນາະ. ໄປເບິ່ງກັນເລີຍພີ່ນ້ອງ ໄປ. ນີ້ພີ່ນ້ອງເອີຍ ມີແຕ່ເຄື່ອງໃນ ພວກເສດເຫຼືອນີ້ ເຂົາຂາຍ 50 ພັນເດ້. ຖ້າເປັນຊີ້ນສົດກໍຊິແພງເດ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ນີ້ກະດູກພີ່ນ້ອງເອີຍ. ມີກະດູກເນາະ ກະດູກກໍມີຊີ້ນໜ້ອຍໜຶ່ງ. ນີ້ກໍປອດ ປອດງົວ. ຕາເສຍດາຍພີ່ນ້ອງເອີຍ ບໍ່ມີເງິນບໍ່ມີຄຳເນາະ ໄປທະເລເຂົາກໍບໍ່ໃຫ້ຂ້າມພີ່ນ້ອງເອີຍ ເບິດເງິນເບິດຄຳຊື່ໆ. ພໍລະ. ນີ້ເຮົາກໍຟັກຮຽບຮ້ອຍແລ້ວພີ່ນ້ອງເອີຍ ຍັງແຕ່ເຮົາຊິໃສ່ໝໍ້ເນາະ. ນີ້ ຮຽບຮ້ອຍແລ້ວ ນີ້ເຮົາກໍຊິໄດ້ຕັກໃສ່ໝໍ້ພີ່ນ້ອງເອີຍ. ແລ້ວລະພີ່ນ້ອງເອີຍ ຫຼັງຄາເຮືອນກະຮົ່ວ. ໂອ້ ເຮົາຊິອັດກັນ ກະໝາກເຜັດເນາະ ເຮົາຊິຕັກໃສ່ໝໍ້ເນາະພີ່ນ້ອງ. ເຮົາຕຳກະບຸ້ນແລ້ວເນາະພີ່ນ້ອງ ແຫຼກແລ້ວ ຕັກໃສ່ໝໍ້ພີ່ນ້ອງເອີຍ. ຟົດແລ້ວພີ່ນ້ອງເອີຍ ໃສ່ເຄື່ອງຫອມ. ເນາະ ຕັກໃສ່ໝາກເຜັດ ເກືອ ຜົງນົວເບິດແລ້ວ ກໍຊິປົກພີ່ນ້ອງເອີຍ. ຟົດລະພີ່ນ້ອງເອີຍ. ດຳໆຫັ້ນແມ່ນເພຍມັນເນາະ ເຮົາໃສ່ພີ່ນ້ອງ ຫຼືວ່າອັນໂພນມັນ. ບ່າວຕົ້ນກະ ບ່າວເບກະຄັດຫູດັງເນາະ ເປັນຫວັດພີ່ນ້ອງເອີຍ. ເພາະຢູ່ແຖວປາກຊ່ອງນີ້ກໍຝົນຕົກຄູ່ມື້ພີ່ນ້ອງ ເບິ່ງດູ ສີຂາວໆກໍບັກຫຼາຍໆພີ່ນ້ອງ. ນີ້ ຝົນຕົກພີ່ນ້ອງ ຄູ່ມື້ຝົນຕົກ ບໍ່ໄດ້ເຮັດວຽກເຮັດງານນີ້. ນີ້ ຕົ້ມສຸກແລ້ວພີ່ນ້ອງ ຕັກໃສ່ຖ້ວຍນະ. ເປັນຕາແຊບພີ່ນ້ອງເອີຍ. ຕັກສອງຖ້ວຍເນາະພີ່ນ້ອງ. ບໍ່ນີ້ ມັນບໍ່ຖືກມື ໃສ່ ຈັກຈະພຸ້ນເນາະ ໂອ້ ແຊບໆ ພີ່ນ້ອງເອີຍ. ເຮົາໄດ້ຈັບແລ້ວບໍ່ວ່າງລະບ່ວງເຮົາ. ຫວານຄັກເນາະ. ມາເດີພີ່ນ້ອງເອີຍ ກິນເຂົ້ານຳກັນ. ເອົາແລ້ວ ເຂົາໄດ້ກົບໄດ້ຂຽດ ເຂົາຢູ່ກາງຄືນ ເຂົາເລີຍ ເຮົາມີໃສ່ຈັກບໍ່. ເຜັດເນາະ ເຜັດ ອັນນີ້ສຸກແລ້ວເຈີ ລູກໂດດ. ເອີຍ ຂອງມັນແຊບເບິດເລີຍ. ນີ້ກໍກິນເຂົ້າອີ່ມແລ້ວເນາະພີ່ນ້ອງ. ໄດ້ລອງກິນ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຊ່ອງບ່າວເບແດ່ເດີພີ່ນ້ອງເອີຍ. ເບິ່ງຊິລອງເອົາເມືອ.